ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີຂ່າວອີກແລ້ວເນາະພີ່ນ້ອງ ກ່ຽວກັບເຈົ້າໜ້າທີ່ໄອສ໌. ຂ່າວນີ້ຖືວ່າເປັນຂ່າວທີ່ເປັນກະແສ ແລະ ກຳລັງຮືຮາໃນໂລກອອນລາຍ. ແມ່ນ. ອ້າຍອຸ່ນຮູ້ບໍ່ແມ່ນຂ່າວຫຍັງ? ຂ່າວກ່ຽວກັບອັນຖົງມືໄຟຟ້າ. ຖົງມືໄຟຟ້າ? ແມ່ນ. ເອົາມາເຮັດຫຍັງ? ເອົາມາໄວ້ຄວບຄຸມ ມາຈັບຄົນ. ວ້າ ໄຮເທັກ ຖົງມືໄຮເທັກ ວ່າຖົງມືໄຟຟ້າເນາະ. ແມ່ນເນາະ ເພາະວ່າຕາມກະແສຂ່າວທີ່ອອກມາມື້ນີ້ເນາະພີ່ນ້ອງ ເຮົາກໍໄປເຫັນຂ່າວ ເຮົາກໍຊິເອົາມາເລົ່າໃຫ້ພີ່ນ້ອງຟັງວ່າມັນເກີດຫຍັງຂຶ້ນນະປັດຈຸບັນນີ້ ກ່ຽວກັບເຈົ້າໜ້າທີ່ໄອສ໌ ທີ່ເຂົາເຈົ້າໄດ້ມີນະວັດຕະກຳໃໝ່ໆອອກມາ ກ່ຽວກັບການຈັບຄົນບໍ່ ກ່ຽວກັບອຸປະກອນການຈັບຄົນບໍ່ ເພື່ອຫຼີກລ່ຽງການເກີດຄວາມຮຸນແຮງຕໍ່ປະຊາຊົນ ເພາະວ່າທີ່ຜ່ານມານັ້ນ ການຈັບກຸມຂອງເຈົ້າໜ້າທີ່ໄອສ໌ ມັນເຮັດໃຫ້ມີການສູນເສຍກັນເກີດຂຶ້ນ. ແມ່ນ. ເພາະວ່າທີ່ຜ່ານມາທີ່ເຮົາເຫັນຂ່າວກໍມີປະຊາຊົນທີ່ຖືກເຈົ້າໜ້າທີ່ໄອສ໌ຈັບກຸມ ແລະ ມີການເສຍຊີວິດກັນເກີດຂຶ້ນ, ແຕ່ວ່າມາປັດຈຸບັນນີ້ ເພື່ອຫຼຸດຜ່ອນຄວາມສ່ຽງໃນການເສຍຊີວິດ ຫຼືວ່າການເກີດຄວາມຮຸນແຮງເນາະ, ເຈົ້າໜ້າທີ່ໄອສ໌ເພິ່ນກໍເລີຍໄດ້ມີນະວັດຕະກຳອອກມາໃໝ່ໆ ກ່ຽວກັບວ່າຖົງມືຊັອດໄຟຟ້າ ທີ່ເວົ້າເປັນພາສາລາວເນາະ. ແມ່ນ. ເຂົາເຈົ້າຮ້ອງ ພາສາອັງກິດຮ້ອງ Electric Shock Glove ທີ່ອົງການກວດຄົນເຂົ້າເມືອງເນາະ ຫຼືວ່າເຈົ້າໜ້າທີ່ໄອສ໌ມີແຜນທີ່ຈະນຳມາໃຊ້ໃນພາກສະໜາມເນາະ. ຂໍ້ມູນທີ່ເຮົາໄດ້ມາ ເຮົາກໍຈະມາເວົ້າແບບກະທັດຮັດເນາະ, ເວົ້າແບບຫຍໍ້ໆໃຫ້ທຸກຄົນເຂົ້າໃຈໄດ້ງ່າຍ ກໍຄືວ່າທີ່ມາຂອງກະແສນີ້ມັນເກີດຂຶ້ນມາໄດ້ແນວໃດ ແລ້ວຖົງມືໄຟຟ້ານີ້ມີວິທີການໃຊ້ແນວໃດເນາະ ແລະ ໜ້າທີ່ຂອງມັນນີ້ມັນມີປະສິດທິພາບແບບໃດ. ກໍຄືແຜນການຈັດຕັ້ງຄັ້ງໃຫຍ່ຂອງກະຊວງຄວາມໝັ້ນຄົງພາຍໃນຂອງສະຫະລັດ ຫຼືວ່າ Homeland Security ໄດ້ເປີດເຜີຍເອກະສານຕໍ່ເຈົ້າໜ້າທີ່ໄອສ໌ວ່າ ມີແຜນທີ່ຈະທຸ່ມງົບປະມານສູງເຖິງ 20 ລ້ານໂດລາສະຫະລັດ ເພື່ອຈັດຊື້ຖົງມືໄຟຟ້ານີ້ມາໃຫ້ເຈົ້າໜ້າທີ່ໃນພາກສະໜາມ. ອຸປະກອນໄຮເທັກອັນນີ້ເນາະ ມັນກໍຄືຖົງມືທີ່ມີຊື່ວ່າ Glove ເຊິ່ງຫຍໍ້ມາຈາກ Generate Low Output Voltage Emitter ເນາະ. ແມ່ນລະ. ມັນຖືກຜະລິດໂດຍບໍລິສັດ Compliant Technology. ວ້າວ ບໍລິສັດນີ້ກໍຕັ້ງຢູ່ໃນລັດເຄນທັກກີເນາະ. ແມ່ນ. ຢູ່ໃນ American made ທຸກສິ່ງທຸກຢ່າງມັນກໍຕ້ອງການ American made ສຳລັບອາເມລິກາເນາະ. ເພາະສະນັ້ນ ບໍລິສັດນີ້ຕັ້ງຢູ່ເຄນທັກກີ. ໂອເຄ ໜ້າທີ່ຫຼັກໃນການເຮັດວຽກຂອງຖົງມືນີ້ ເຮົາຈະມາເບິ່ງວ່າມັນໃຊ້ວຽກຈັ່ງໃດ ປະຕິບັດການແນວໃດເນາະ. ເມື່ອເຈົ້າໜ້າທີ່ກົດປຸ່ມຢູ່ຂໍ້ມື, ຖົງມືຈະປ່ຽນເປັນໂໝດກະແສປ່ອຍໄຟຟ້າແຮງດັນສູງສຸດ 380 ໂວນ ເຊິ່ງຈະຊັອດທັນທີເມື່ອສຳຜັດເຖິງຜິວໜັງ. ມັນຄ້າຍຄືກັບປືນໄຟຟ້າ ແຕ່ວ່າບໍ່ມີເຂັມປັກທະລຸຜິວໜັງ. ຖົງມືນີ້ສົມມຸດວ່າຄັນເຮົາໄປຈັບຕາມເສື້ອຜ້າ ມັນຈະບໍ່ເກີດຫຍັງຂຶ້ນ. ແມ່ນ. ແຕ່ວ່າເຮົາສຳຜັດຢູ່ຜິວໜັງ ມັນກໍຈະເກີດປະຕິກິລິຍາການຊັອດກັນເກີດຂຶ້ນ, ແຕ່ວ່າການຊັອດນັ້ນຈະເປັນການຊັອດທີ່ແບບວ່າບໍ່ມີຄວາມຮຸນແຮງຫຼາຍປານໃດເນາະ. ເຫດຜົນໃນການນຳໃຊ້ຖົງມືໄຟຟ້ານີ້, ເຄື່ອງມືມີການຄວບຄຸມຕົວແບບບໍ່ເຖິງແກ່ຊີວິດ ເພື່ອຊ່ວຍໃຫ້ເຈົ້າໜ້າທີ່ສາມາດຄວບຄຸມຕົວຜູ້ທີ່ຂັດຂືນການຈັບກຸມໄດ້ງ່າຍຂຶ້ນ ໂດຍບໍ່ຕ້ອງໃຊ້ຄວາມຮຸນແຮງ. ການຫຼຸດຜ່ອນຄວາມເຄັ່ງຕຶງ ຫຼືວ່າການຫຼຸດຜ່ອນຄວາມຕຶງຄຽດລະຫວ່າງເຈົ້າໜ້າທີ່ກັບປະຊາຊົນ ຫຼືວ່າກັບຄົນທີ່ກະທຳຄວາມຜິດເນາະ. ທາງບໍລິສັດຜູ້ຜະລິດເພິ່ນບອກວ່າ ຄວາມເຈັບປວດຈາກກະແສໄຟຟ້າຈະເຮັດໃຫ້ກ້າມເນື້ອຂອງຜູ້ທີ່ຖືກຊັອດເຮັດວຽກບໍ່ປະສານກັນຊົ່ວຄາວ, ເຮັດໃຫ້ໝົດແຮງຂັດຂືນ ແລະ ຍອມຈຳນົນຢ່າງໄວວາ. ຈັບປຶບກໍຊັອດປັບ. ແມ່ນ ເບິດແຮງເລີຍ. ແມ່ນ, ແຕ່ວ່າມັນບໍ່ເຖິງຂັ້ນຮຸນແຮງເຖິງຊີວິດເນາະ. ຄວາມປອດໄພຂອງເຈົ້າໜ້າທີ່ກໍຄື ມັນເປັນເຄື່ອງມືເພີ່ມການປ້ອງກັນຕົວ ແລະ ຊ່ວຍໃຫ້ການຈັບກຸມໄດ້ ໄດ້ງ່າຍຂຶ້ນ ແລະ ມີຄວາມປອດໄພທັງເຈົ້າໜ້າທີ່ ແລະ ກະຜູ້ຖືກຈັບກຸມນັ້ນເອງເນາະ. ເມື່ອທຽບໃສ່ກັບການໃຊ້ກຳລັງ ໃຊ້ແບບອາວຸດຮ້າຍແຮງ, ອັນນີ້ມັນສາມາດຫຼຸດຜ່ອນຄວາມຮຸນແຮງໄດ້ຫຼາຍຂຶ້ນ. ແຕ່ວ່າເຮົາກໍຈະມາເບິ່ງວ່າພາບລວມຂອງກ່ຽວກັບເລື່ອງຖົງມືນີ້ຈະເປັນແນວໃດ, ພາບລັກສະນະທີ່ເບິ່ງອອກມາຈະດີກວ່າກັບການໃຊ້ອຸປະກອນທີ່ວ່າ ທີ່ເຈົ້າໜ້າທີ່ເຄີຍໃຊ້ຜ່ານມາເນາະ. ໂດຍລວມແລ້ວແມ່ນການໃຊ້ຖົງມືນີ້ມັນຈະດີຂຶ້ນ. ຮູບຮ່າງລັກສະນະທົ່ວໄປກໍຄື ທາງຕຳຫຼວດທ້ອງຖິ່ນທີ່ເຄີຍທົດລອງໃຊ້ ເພິ່ນບອກວ່າມັນເບິ່ງບໍ່ມີຄວາມຮຸນແຮງເນາະ ທີ່ເຮົາເຫັນຢູ່ໃນພາບຂອງວິດີໂອ ເມື່ອທຽບໃສ່ກັບການໃຊ້ໄມ້ຄ້ອນ ຫຼືວ່າການໃຊ້ປືນໄຟຟ້າທີ່ເອົາມາຊັອດນັ້ນເອງ. ໄຟຟ້າກັບປືນເທເຊີເນາະ. ແມ່ນໆ. ສຳລັບປືນເທເຊີ ເວລາເຮົາຍິງເຂົ້າໄປຜິວໜັງ ມັນຈະເຈາະເປັນຮູ. ແມ່ນ. ແລ້ວກະໄຟຊັອດກະເຮັດໃຫ້ເຈັບປວດຄືກັນ. ແມ່ນແລ້ວເນາະ. ສຳລັບຖົງມືຈະບໍ່ມີບາດແຜ ບໍ່ມີຮອຍຊ້ຳ. ແມ່ນ. ອັນນີ້ກະ ມັນກະທາງທີ່ດີແນວໜຶ່ງເນາະ ທີ່ບໍ່ມີຮອຍຊ້ຳບາດແຜໃຫ້ ທີ່ຜູ້ຖືກຈັບກະບໍ່ຮຸນແຮງປານໃດ. ແມ່ນ. ແລ້ວອີກຢ່າງໜຶ່ງ ຖົງມືນີ້ເນາະ ເຈົ້າໜ້າທີ່ນີ້ຈະໃຊ້ສະເພາະກັບຄົນທີ່ວ່າມີສຸຂະພາບແຂງແຮງ. ແມ່ນ. ໃຊ້ກັບຄົນທີ່ວ່າມີການຂັດຂືນຕໍ່ສູ້, ແຕ່ວ່າເຈົ້າໜ້າທີ່ຈະບໍ່ໃຊ້ຖົງມືນີ້ກັບຄົນພິການ, ຜູ້ເຖົ້າ, ຄົນເສຍອົງຄະ, ແມ່ມານ ແລ້ວກໍເດັກນ້ອຍ. ແມ່ນ. ອັນນີ້ຄືຂໍ້ຍົກເວັ້ນຂອງເຈົ້າໜ້າທີ່ ຈະບໍ່ໃຊ້ຖົງມືໄຟຟ້ານີ້ກັບບຸກຄົນດັ່ງກ່າວ ເພາະວ່າເພື່ອຄວາມປອດໄພນັ້ນເອງເນາະ. ເຂົາເຈົ້າຈະໃຊ້ສະເພາະແຕ່ກັບຄົນທີ່ວ່າຂັດຂືນ, ໃຊ້ຄວາມຮຸນແຮງ, ຄົນທີ່ແບບວ່າຊາຍຊະກັນ ຫຼືວ່າຄົນບໍ່ຍອມ, ຄົນທີ່ວ່າຂັດຂືນເນາະ. ແມ່ນ. ຕໍ່ສູ້ກັບເຈົ້າໜ້າທີ່ໄອສ໌. ແມ່ນໆໆ. ຄັນເຮົາມີຖົງມືຈັບປຶບ ແລ້ວກໍຊັອດປັບ ແລ້ວກໍເບິດແຮງລອຍໄປທັນທີເລີຍ. ແມ່ນ. ອັນນີ້ກໍປອດໄພທັງສອງກ້ຳສອງຝ່າຍ. ແມ່ນ. ຫຼັງຈາກທີ່ກະແສທີ່ມັນມາແຮງກ່ຽວກັບຖົງມືໄຟຟ້າຂອງເຈົ້າໜ້າທີ່ໄອສ໌ ທີ່ເຂົາເຈົ້າກຳລັງຈະສັ່ງຜະລິດ ຫຼືວ່າສັ່ງຊື້ ມັນກໍມີການກະແສວິພາກວິຈານກັນເກີດຂຶ້ນ. ມັນກໍມີທາງດີ ແລະ ກໍທາງບໍ່ດີເນາະ. ເຮົາຈະມາເບິ່ງວ່າກະແສວິພາກວິຈານນັ້ນເປັນແນວໃດ. ຈະຖືກອ້າງວ່າເປັນເຄື່ອງມືເພື່ອຄວາມປອດໄພ, ແຕ່ວ່າກຸ່ມປົກປ້ອງສິດທິມະນຸດ ເຊັ່ນວ່າເຂົາເຈົ້າຮ້ອງ ACLU ອັນນີ້ແມ່ນກົມສິດທິມະນຸດທີ່ວ່າອອກມາປົກປ້ອງກ່ຽວກັບເລື່ອງຄວາມຮຸນແຮງເນາະ, ເພິ່ນໄດ້ອອກມາຄັດຄ້ານ ໂດຍທີ່ເຂົາເຈົ້າເບິ່ງວ່າ ການໃຫ້ເຈົ້າໜ້າທີ່ໄອສ໌ໃຊ້ຖົງມືທີ່ສາມາດສ້າງຄວາມເຈັບປວດໄດ້ຢ່າງງ່າຍດາຍ, ມັນເປັນພຽງປາຍນິ້ວມືສຳຜັດ ກໍສາມາດເຮັດໃຫ້ຄົນເປັນລ່ອຍ ຫຼືວ່າບໍ່ສາມາດຂັດຂືນ ຫຼືຕໍ່ສູ້. ມັນເປັນເລື່ອງທີ່ໜ້າຢ້ານກົວ ແລະ ອາດນຳໄປສູ່ການລະເມີດສິດທິ ຫຼື ການໃຊ້ຄວາມຮຸນແຮງເກີນກວ່າເຫດກໍອາດຈະເປັນໄດ້. ອັນນີ້ແມ່ນນັກສິດທິມະນຸດເຂົາເຈົ້າກະມີສຽງວິພາກວິຈານອອກມາ, ແຕ່ວ່າອີກເບື້ອງໜຶ່ງຂອງເຈົ້າໜ້າທີ່ເຂົາເຈົ້າກະຄິດວ່າມັນເປັນການຫຼຸດຜ່ອນຄວາມຮຸນແຮງລະຫວ່າງເຈົ້າໜ້າທີ່ກັບຜູ້ທີ່ກະທຳຄວາມຜິດເນາະ. ແມ່ນ. ແຕ່ວ່າຕາມທີ່ເຮົາເບິ່ງພາບວິດີໂອ ແລ້ວກະເຮົາເບິ່ງເຈົ້າໜ້າທີ່ຕອນທີ່ເຂົາເຈົ້າໄປປະຕິບັດງານເນາະ, ໃນເມື່ອກ່ອນເຂົາເຈົ້າກໍໃຊ້ກະບອງເນາະ, ໃຊ້ປືນຊັອດໄຟຟ້າ. ແຕ່ວ່າມັນກໍມີຄວາມຮຸນແຮງເດ້ ໃຊ້ປືນຊັອດໄຟຟ້າ. ແມ່ນໆ. ຕໍ່ໄປນີ້ເຮົາອາດຈະບໍ່ໄດ້ເຫັນແບບນັ້ນລະ. ແມ່ນ. ເພາະວ່າອາດຈະເຫັນພາຍໃນໄວໆນີ້ສຳລັບຖົງມື. ແມ່ນ. ອັນນີ້ເພິ່ນວາງແຜນໄວ້ຊື່ໆ ແຕ່ວ່າ ແມ່ນ ຄວາມຈິງນັ້ນຍັງບໍ່ໄດ້ເຫັນເທື່ອເນາະ. ຄວາມຈິງນັ້ນແມ່ນໝາຍຄວາມວ່າຍັງບໍ່ທັນໄດ້ເອົາອອກມານຳໃຊ້ເທື່ອ. ອໍ ແມ່ນໆ. ອັນນີ້ມັນແມ່ນການວາງແຜນລ່ວງໜ້າ ແລະ ເຂົາເຈົ້າກໍມີແບບຈຳລອງທີ່ເອົາອອກມາໃຫ້ທົດລອງໃຊ້. ແຕ່ວ່າຍັງບໍ່ທັນໄດ້ເອົາມາໃຊ້ຕົວຈິງເທື່ອ. ອັນນີ້ມັນເປັນພຽງການວາງແຜນລ່ວງໜ້າ ໂດຍທີ່ທາງລັດຖະບານເພິ່ນທຸ່ມງົບປະມານ 20 ລ້ານໂດລາ ທີ່ວ່າຈະເອົາມາໃຫ້ເຈົ້າໜ້າທີ່ໃຊ້ໃນພາກສະໜາມ. ແມ່ນ, ບໍ່ແມ່ນເວລາເພິ່ນໄດ້ຖົງມື ບໍ່ແມ່ນຊິແຈກໃຫ້ທັນທີໂລດ, ບໍ່ແມ່ນ, ເພິ່ນກໍຕ້ອງຜ່ານການເທຣນນິງ ຝຶກຊ້ອມຢ່າງດີເນາະ ກ່ອນຈະໃຫ້ຕຳຫຼວດໄອສ໌ມາໃຊ້. ແມ່ນ, ນອກຈາກວ່າເຈົ້າໜ້າທີ່ໄອສ໌ຈະເອົາອອກມາໃຊ້ຢູ່ພາກສະໜາມແລ້ວ, ເຂົາເຈົ້າກໍຍັງມີການທົດລອງໃຊ້ກັບນັກໂທດ. ຫຼືວ່າຄົນທຳມະດາທີ່ເຂົາເຈົ້າໂຄສະນາຂາຍ ແມ່ນ ທີ່ບໍລິສັດເຂົາເຈົ້າທົດລອງໃຫ້ເບິ່ງ. ແມ່ນ ອັນນີ້ກໍ ມັນກໍໄດ້ເຫດຜົນ ກໍໄດ້ຄວາມເຫັນຄວາມຈິງອີ່ຫຼີ. ເພາະວ່າອັນນີ້ມັນອາດຈະເປັນເຄື່ອງມືໜຶ່ງກ່ຽວກັບການຮັກສາຄວາມປອດໄພ. ບາງທີນອກຈາກເຈົ້າໜ້າທີ່ໄອສ໌ທີ່ເອົາມາໃຊ້ແລ້ວ, ບໍລິສັດທີ່ຮັກສາຄວາມປອດໄພ ເຂົາເຈົ້າກໍອາດຈະອໍເດີ ຫຼືວ່າອາດຈະສັ່ງຊື້. ແມ່ນ ບາງເທື່ອອາດຈະເປັນໄປໄດ້ຕຳຫຼວດ ຫຼືວ່າ security ອາດຈະອໍເດີຖົງມືນີ້ໄປໃຊ້ກໍເປັນໄປໄດ້ເນາະ. ແມ່ນ ກໍຂໍຄວາມຄິດຄວາມເຫັນແຕ່ລະຄົນເບິ່ງເນາະ ວ່າຄວາມຄິດຄວາມເຫັນມັນເປັນຈັ່ງໃດເນາະ ຖົງມືທີ່ແຜນການທີ່ເຂົາເຈົ້າຊິເອົາມາໃຊ້ ເນາະ. ຄິດວ່າອັນນີ້ແມ່ນຄົນທີ່ສາມາດສັ່ງຊື້ໄດ້ ອາດຈະເປັນບໍລິສັດໃຫຍ່ໆ ກ່ຽວກັບບໍລິສັດຮັກສາຄວາມປອດໄພ ຫຼືວ່າເຈົ້າໜ້າທີ່ທີ່ເປັນຂອງລັດ ທີ່ສາມາດສັ່ງຊື້ແລ້ວເອົາອອກມາຂາຍໄດ້. ຄົນທົ່ວໄປກໍຄືຊິສັ່ງຊື້ບໍ່ໄດ້. ອັນນີ້ແມ່ນຕາມຄວາມເຫັນສ່ວນຕົວເນາະ. ແມ່ນໆ ເພາະວ່າຄັນຄົນນອກສາມາດຊື້ມາໄດ້ ມັນອາດຈະເປັນອັນຕະລາຍແກ່ບຸກຄົນທົ່ວໄປ. ຄືສົມມຸດວ່າມັນໄປຕົກຢູ່ໃນມືໂຈນ. ໂອ້ ອັນຕະລາຍ. ບໍ່ ເວລາ ໃຊ້ແນວບໍ່ຖືກທາງອີກລະ. ແມ່ນ ຄັນສົມມຸດວ່າມັນຕົກໄປຢູ່ໃນມືຂອງໂຈນເນາະ ຂອງຜູ້ຮ້າຍ ມັນອາດຈະເປັນອັນຕະລາຍແກ່ຄົນພາຍນອກ ມັນເປັນອັນຕະລາຍຕໍ່ປະຊາຊົນ. ເພາະວ່າຫຍັງ? ເພາະວ່າເວລາໄປປຸ້ນໄປຈີ້ເນາະ ໄປຕະຫຼາດ ບໍ່ຖ້າໃຊ້ປືນນະ ຈັບແຂນຊື່ໆ ກໍລອຍ ມັນເອົາກະເປົາເຮົາໄປແລ້ວ. ສະບາຍແນ່ເນາະ. ໂອ້ ແມ່ນໆ ອັນນີ້ຂໍຄວາມຄິດຄວາມເຫັນແຕ່ລະຄົນເບິ່ງເນາະ ຄອມເມັນເຂົ້າມາ ພີ່ນ້ອງວ່າຊິມີຫຍັງເກີດຂຶ້ນເນາະ. ແມ່ນ ເຮົາກໍຢາກຟັງຄວາມຄິດຄວາມເຫັນແຕ່ລະຄົນເບິ່ງວ່າຊິເປັນແນວໃດເນາະ. ແມ່ນເນາະ ອັນນີ້ຕາມຄວາມເຫັນສ່ວນຕົວຂອງແມ່ບ້ານ ຄິດວ່າຖ້າຫາກວ່າບໍລິສັດເພິ່ນຜະລິດອອກມາ ອາດຈະເປັນມີແຕ່ທາງການທີ່ສາມາດຊື້ໄດ້ ຫຼືວ່າບໍລິສັດທີ່ກ່ຽວກັບຮັກສາຄວາມປອດໄພ ແລ້ວກະເຈົ້າໜ້າທີ່ເນາະ ເຈົ້າໜ້າທີ່ຕຳຫຼວດ ທະຫານຈັ່ງຊີ້. ແມ່ນ ແຕ່ຮູ້ແທ້ໆ ເຮົາກໍຕ້ອງ ມັນກໍຕ້ອງມີຕົວກັອບປີ້ຢູ່ແຫຼະ. ເຮົາກໍບໍ່ຮູ້ເນາະ. ອັນນີ້ກໍຫຼີກລ່ຽງບໍ່ໄດ້ ແບບວ່າ ແມ່ນໆ ປະເທດອື່ນເຮົາເຫັນແບບໄອເດຍແບບນີ້ ໂອ້ ເຂົາເຈົ້າໄປຜະລິດແບບຕົວກັອບປີ້ນະ ເຂົາເຈົ້າກໍຂາຍອອນລາຍຈັ່ງຊີ້ນະ. ແມ່ນເນາະ. ອັນນີ້ກໍເປັນໄປໄດ້. ມັນອາດຈະມີກົດໝາຍທີ່ອອກມາເພື່ອຄວບຄຸມ ຄິດວ່າບໍລິສັດທີ່ເຂົາເຈົ້າຜະລິດອອກມາ ເຂົາເຈົ້າກໍຕ້ອງມີກົດໝາຍທີ່ວ່າຄວບຄຸມຫ້າມຄົນອື່ນລອກລຽນແບບບໍ່ເນາະ. ເພາະວ່າເພື່ອຄວາມປອດໄພຂອງຄົນຂ້າງນອກ ບໍ່ຕ່າງຫຍັງກໍຄືບໍລິສັດທີ່ເຂົາເຈົ້າຜະລິດອາວຸດປືນຈັ່ງຊີ້ ເຂົາເຈົ້າກໍມີຂາຍຕາມອອນລາຍ ຄົນກໍສາມາດໄປຊື້ໄດ້. ແມ່ນ ອັນນີ້ສຳລັບປະເທດທີ່ອື່ນເນາະ ກໍຫ້າມເຂົາເຈົ້າບໍ່ໄດ້ຄືກັນ. ແມ່ນ. ກໍໃນນີ້ເຂົາເຈົ້າກໍຜະລິດຂອງປະເທດອື່ນຫັ້ນນະ. ແມ່ນ. ແຕ່ວ່າຊິຜະລິດຢູ່ໃນອາເມລິການີ້ບໍ່ໄດ້. ແມ່ນ. ຫຼືວ່າຂາຍຢູ່ໃນອາເມລິການີ້ບໍ່ໄດ້. ໂດຍສະເພາະແມ່ນປະເທດເພື່ອນບ້ານເນາະ. ແມ່ນ ເຮົາກໍບໍ່ຢາກເອີ່ຍຊື່ດອກ ເນາະ. ປະເທດນີ້ເປັນປະເທດທີ່ວ່າກັອບປີ້ໄດ້ທຸກຢ່າງ. ແມ່ນ ທຸກຢ່າງເລີຍ. ບາງທີເຂົາເຈົ້າເຫັນທີ່ວ່າ ໂອ້ ທາງສະຫະລັດອາເມລິກາຜະລິດອອກມາແລ້ວມັນໃຊ້ໄດ້ຜົນ ເຂົາເຈົ້າອາດຈະຜະລິດອອກມາໃຊ້ສຳລັບຄົນຢູ່ປະເທດຂອງເຂົາເອງ. ແມ່ນເນາະ. ແຕ່ວ່າມັນກໍຍັງມີພວກມິດສາຊີບ ຫຼືວ່າພວກໂຈນທີ່ວ່າມີແນວຄິດ ແນວຄິດຂອງເຂົາ ໂຈນນີ້ເຂົາສະຫຼາດເດ້ ເຂົາເຫັນປຶບ ເຂົາກໍຜະລິດອອກມາ. ແມ່ນໆ ຄືບໍ່ຕ່າງຫຍັງ ກໍຄືເຮົາໄປຕະຫຼາດຕະລີເນາະ ເວລາໂຈນມັນເຮັດທຳທ່າເຮັດເງິນເຮ່ຍ ເຮົາໄປຈັບປຶບ ແລ້ວເຮົາກໍເປັນລົມເປັນລອຍ. ແມ່ນ. ເນາະ. ໂອ້ ອັນນີ້ແຮ່ງອັນຕະລາຍກວ່າອັນຖົງມືໄຟຟ້າ. ຖົງມືໄຟຟ້າຄືໂຈນມັນໃສ່ມາ ເຮົາເຫັນ ໂອ້ ຄົນມີຖົງມື ເຮົາຍັງຫຼີກໄດ້ເດ້ ເຮົາຍັງພໍຄິດໄດ້. ບັດເງິນເຮ່ຍນີ້ ໃບຮ້ອຍເຮ່ຍຢູ່ພື້ນ ເອົາ ແນມຊ້າຍແນມຂວາ ຫຍິບປັບ ຈັ່ງຊີ້ ເອົາ ຖືກເຂົາເຈົ້າວ່າລັອກເອົາເລີຍບັດນີ້. ແມ່ນໆ ແມ່ນ ເພາະວ່າເຂົາເອົາຢາສະຫຼົບໃສ່ໃນຫັ້ນ. ແມ່ນ ຊຸມື້ນີ້ແຮ່ງລະມັດລະແວງຫຼາຍເນາະ. ແມ່ນໆ ໄປໃສມາໃສ ເຮົາກໍລະແວງຕະຫຼອດ. ແມ່ນໆ ໂດຍສະເພາະຄັນສົມມຸດວ່າຄັນຜູ້ຍິງເນາະ ບັນດາແມ່ບ້ານທີ່ໄປຕະຫຼາດເນາະ ເວລາຂຶ້ນລົດ ຢ່າລືມລັອກປະຕູລົດໄວ້ຂ້າງໜຶ່ງ. ບາງເທື່ອເຮົາລືມລັອກປະຕູ ແມ່ນ ແລ້ວເຮົາເອົາກະເປົາໄວ້ທາງຂ້າງ ເວລາໄປຈອດໄຟແດງບໍ່ ຫຼືວ່າເຮົາໄປປ້ຳນ້ຳມັນບໍ່ ບາງເທື່ອໂຈນມັນມາ ມັນໄຂເອົາອີກຂ້າງໜຶ່ງ. ຫຼືວ່າເຮົາໄປຕະຫຼາດ ກ່ອນເຮົາຊິຂຶ້ນລົດນີ້ນະ ບາງເທື່ອໂຈນເພິ່ນເອົາເງິນໄປຕິດໝ່ອງໜ້າແວ່ນລົດຫັ້ນນະ. ແມ່ນ ເຮົາບໍ່ຕ້ອງ ຫຼືວ່າມີຫຍັງກະຊ່າງຢູ່ໜ້າແວ່ນລົດ ເຮົາບໍ່ຕ້ອງສົນໃຈ ເຮົາມີແຕ່ຂຶ້ນລົດເຮົາ ລັອກຕູ້ ແລ້ວກໍຄັນມາເບິ່ງກໍມາເບິ່ງຢູ່ບ້ານເຮົາພີ້. ເຮົາຕ້ອງຄິດວ່າເນາະ ບໍ່ມີໃຜດອກຊິເອົາເງິນໃບຮ້ອຍ ຫຼືວ່າເງິນໃບ 10 ໃບ 20 ໄປຕິດໃສ່ໜ້າແວ່ນລົດ. ແມ່ນບໍ່ລະ? ມາທຸກໂໝດໃດ໋. ບາງເທື່ອຍ່າງໄປນີ້ ເຂົາເຈົ້າບອກ ໂອ້ ເງິນເຮ່ຍ ຈັ່ງຊີ້ນະ. ເຮົາບໍ່ຕ້ອງ ອັນນ່າ ກົ້ມ ບໍ່ຕ້ອງເກັບເອົາເນາະ. ບໍ່ແມ່ນເງິນເຮົາ ແລ້ວກໍແລ້ວ ຍ່າງໄປ. ແມ່ນໆ ຍ່າງໜີນະ. ມັນອັນຕະລາຍທຸກມື້ນີ້. ວ່າທຸກສິ່ງທຸກຢ່າງມີແຕ່ ໂອ້ ມີແຕ່ໂຈນເນາະ. ແມ່ນ. ຢູ່ທຸກແຈເນາະ. ຢູ່ທຸກແຈເນາະ. ບໍ່ວ່າຢູ່ໃສ ບໍ່ວ່າຢູ່ປະເທດໃດ ມີທຸກແຈ. ບາງຄົນວ່າ ໂອ້ ໄປປະເທດນີ້ໂຈນຫຼາຍ ໄປປະເທດນີ້ໂຈນຫຼາຍ. ໂຈນມັນຢູ່ທຸກບ່ອນເນາະ. ແມ່ນ. ແມ້ກະທັ່ງຄົນໃກ້ໂຕນີ້ແຫຼະເປັນໂຈນກໍມີເນາະ. ໂຈນປຸ້ນໃຈໃຄແນ່ເນາະ. ໂອ້ ອັນນັ້ນບໍ່ວ່າກັນເນາະ ໂຈນປຸ້ນໃຈເນາະ. ເນາະ ພີ່ນ້ອງ ອັນນີ້ເຮົາກໍເອົາມາເລົ່າໃຫ້ທຸກຄົນໄດ້ຟັງ. ຖ້າຫາກວ່າໃຜມີຄຳຄິດຄຳເຫັນອັນໃດກໍຄອມເມັນມາເນາະ ພີ່ນ້ອງເນາະ. ແມ່ນ. ເພື່ອວ່າເຮົາກໍຢາກຮູ້ວ່າແຕ່ລະຄົນມີຄຳຄິດຄຳເຫັນແບບໃດ. ແຕ່ວ່າສິ່ງສຳຄັນ ຖ້າຫາກວ່າຄົນໃດທີ່ວ່າມີລາຍຊື່ ແລະ ເຈົ້າໜ້າທີ່ໄອສ໌ເຂົາເຈົ້າມາເຄາະປະຕູບ້ານບໍ່ ຫຼືວ່າເຂົາເຈົ້າມາຈັບກຸມເຮົາ, ສິ່ງສຳຄັນກໍຄື ແມ່ນ ເຮົາໃຫ້ຄວາມຮ່ວມມືນັ້ນເອງ. ເວົ້າເຖິງອັນນ່າ ຈັບກຸມເນາະ ແຕ່ລະມື້ນີ້ເຂົາເຈົ້າໄດ້ຄາດທີ່ເຂົາເຈົ້າຫວັງໄວ້ແທ້ໃດ໋ ໄດ້ຫຼາຍ. ແຕ່ວ່າອາດຈະ ຊຸມື້ນີ້ເຮົາອາດຈະບໍ່ເຫັນ ເຂົາເຈົ້າອາດຈະບໍ່ສົ່ງໂຊຊຽວມີເດຍ ແຕ່ວ່າເຮົາເຫັນຣີພອດທີ່ເຂົາເຈົ້າຈັບແຕ່ລະເດືອນ ແຕ່ລະເດືອນ ແມ່ນ ໄດ້ຕາມແບບທີ່ເຂົາເຈົ້າຄາດໄວ້ອີ່ຫຼີ. ເປົ້າໝາຍຂອງເຂົາເຈົ້າໃຫ້ໄດ້ມື້ໜຶ່ງ 3,000 ຄົນ ແຕ່ວ່າດຽວນີ້ເຂົາເຈົ້າກະໄປໄດ້ຕາມເປົ້າໝາຍທີ່ເຂົາເຈົ້າຕ້ອງການແລ້ວ. ແລ້ວອີກຢ່າງໜຶ່ງ ເປັນຫຍັງເຈົ້າໜ້າທີ່ໄອສ໌ຄືໄປເລາະຈັບຢູ່ຕາມສະໜາມບິນ? ເພາະວ່າຫຍັງ? ເພາະວ່າເຂົາເຈົ້າໄປດັກຈັບຢູ່ສະໜາມບິນ ແມ່ນເຂົາເຈົ້າຫຼຸດຜ່ອນຄ່າໃຊ້ຈ່າຍຂອງເຈົ້າໜ້າທີ່ນັ້ນເອງ. ເພາະວ່າເວລາໄປຈັບຢູ່ຕາມບ້ານຄົນເນາະ ມັນໄດ້ໃຊ້ເຈົ້າໜ້າທີ່ເປັນຈຳນວນຫຼວງຫຼາຍ ໄປຈັບກຸມຕາມບ້ານຄົນ. ດຽວນີ້ເຂົາເຈົ້າໄປດັກຈັບເອົາຢູ່ສະໜາມບິນ ເພື່ອຫຼຸດຜ່ອນຄ່າໃຊ້ຈ່າຍຂອງເຈົ້າໜ້າທີ່. ແລ້ວອີກຢ່າງໜຶ່ງເນາະ ທຸກຄົນກໍບໍ່ຕ້ອງເປັນຫ່ວງວ່າ ເວລາ ຄືສົມມຸດວ່າເຮົາຊິກັບບ້ານ ເຮົາມາໂອເວີສເຕ ແລ້ວເຮົາຈະກັບບ້ານ ອັນນັ້ນເຈົ້າໜ້າທີ່ເພິ່ນບໍ່ຈັບເນາະ ເພິ່ນປ່ອຍໃຫ້ເຮົາກັບບ້ານ. ເພາະວ່າຫຍັງ? ຄັນເຂົາຈັບເຮົາມາແລ້ວ ເຂົາເຈົ້າຕ້ອງມີຄ່າໃຊ້ຈ່າຍ ແລ້ວກໍຕ້ອງໄດ້ຈ່າຍຄ່າປີ້ຍົນໃຫ້ເຮົາເມືອ. ອັນນີ້ກໍເມກເຊັນເນາະ. ແມ່ນ ອັນນີ້ເຂົາເຈົ້າບໍ່ຈັບເນາະ. ຄັນສົມມຸດວ່າເຮົາຊິອອກນອກປະເທດ ຫຼືວ່າເຮົາກັບເມືອບ້ານ ເຮົາໂອເວີສເຕ ແລ້ວເຮົາກັບເມືອບ້ານເຮົາ ອັນນີ້ເຈົ້າໜ້າທີ່ເຂົາເຈົ້າຈະປ່ອຍ. ເວັ້ນເສຍແຕ່ວ່າຄົນໃດທີ່ວ່າໂອເວີສເຕ ມາແລ້ວໂອເວີສເຕ ແລ້ວກໍເດີນທາງພາຍໃນ 50 ລັດຢູ່ທາງໃນ ອັນນີ້ແມ່ນຕ້ອງໄດ້ລະມັດລະວັງຕົວເນາະ. ຖ້າຫາກວ່າຜູ້ໃດເນາະ ຢ້ານກໍບໍ່ເດີນທາງ, ຄັນຜູ້ໃດບໍ່ຢ້ານກໍເດີນທາງຕາມປົກກະຕິ. ບາງຄົນກໍຄິດວ່າ ໂອ້ ຂ້ອຍໄປມາແລ້ວບໍ່ມີບັນຫາຫຍັງ. ອັນນັ້ນເຄສຂອງແຕ່ລະຄົນກໍບໍ່ຄືກັນ. ຫາກແຕ່ວ່າ ແມ່ນ ຖາມວ່າຢ້ານບໍ່ ກໍຢ້ານ, ແຕ່ວ່າເຮົາກໍຕ້ອງໃຫ້ມີສະຕິ, ບໍ່ເຖິງຂັ້ນວ່າຢ້ານຈົນວ່າເຮົາບໍ່ສາມາດໃຊ້ຊີວິດປະຈຳວັນຂອງເຮົາໄດ້ເນາະ. ອັນນີ້ແມ່ນໃຫ້ທຸກຄົນລະມັດລະວັງຕົວນັ້ນເອງເນາະ ພີ່ນ້ອງເນາະ. ເອົາໄວ້ມີຄລິບຫຍັງອອກມາໃໝ່ໆ ຫຼືວ່າມີຂ່າວໃດອອກມາໃໝ່ໆ ເຮົາກໍຈະມາອັບເດດ ແລ້ວກໍມາເລົ່າໃຫ້ທຸກຄົນໄດ້ຟັງເນາະ ພີ່ນ້ອງເນາະ. ພົບກັນໃໝ່ເດີຄລິບໜ້າ. ບາຍບາຍ. ບາຍບາຍ.